ກາບສະບາຍດີພໍ່ແມ່ພີ່ນ້ອງທາງຝັ່ງລາວ ແລະ ຝັ່ງໄທ. ນີ້ ກຳລັງແຕ່ງກິນ ນີ້ຜັກກູດແຫຼະນີ້ ວິຖີຊີວິດຊາວລາວແນວນີ້ແຫຼະ. ໄປເກັບມື້ວານນີ້ຫວາ ຜັກກູດນະ ເຈົ້າໄປເກັບມື້ວານຫວາ? ຜູ້ສາວນີ້ປາກບໍ່ເກັ່ງປານໃດ ກິນເບຍເກັ່ງຢູ່. ເປັນໃບ. ອັນນີ້ກຳລັງໜຶ້ງເຂົ້າເນາະ ໜຶ້ງເຂົ້າອອກອາຍຕວດໆເລີຍນີ້. ຊິເຮັດຂົ້ວເນາະ ຂົ້ວຜັກກູດເນາະ ຂົ້ວຜັກກູດກິນເນາະທຸກຄົນ. ອັນນັ້ນກໍເກັບມື້ວານ ອັນຜັກແວ່ນນັ້ນ. ຄືວ່າມື້ນີ້ຄືວ່າເວີງອກອອກເນາະ. ທຸກຄົນ ງາມໃດຜັກກູດນີ້. ໂອ້ ຂົ້ວກິນແຊບຫຼາຍເດ້. ເບິ່ງເພິ່ນກຳລັງຊອຍເນາະ ເຮັດຕອນ ເຮັດຕອນ ແລ້ວຍັງໄປລ້າງອີກເນາະ ລ້າງອີກເທື່ອໜຶ່ງ. ວິຖີຊີວິດຊົນນະບົດ ສປປ ລາວ ທາງພາກເໜືອເດີນີ້ເດີ. ນີ້ ບໍ່ມີຕະຫຼອກຕະຫຼາດຕະລີເດີ ມີແຕ່ຫາຢູ່ຫາກິນຕາມທຳມະຊາດນີ້ແຫຼະນີ້. ຜັກກູດງາມໆ ແຟນໄປເກັບມື້ວານເນາະ. ອັນນີ້ກໍເປັນເຮືອນຊານເນາະ ກໍບໍ່ງາມປານໃດ ເຮືອນຢູ່ບ້ານນອກຄອກນາເຮົາກໍແນວນີ້ແຫຼະ. ພໍວ່າຝົນບໍ່ຫົວ ແດດບໍ່ຕ້ອງນີ້ ແລ້ວກໍຢູ່ໄປແນວນີ້ແຫຼະ. ໄວ້ມີເງິນມື້ໃດຈັ່ງເຮັດເນາະ ຕອນນີ້ຍັງບໍ່ທັນມີເງິນ. ບັນຍາກາດຍາມເຊົ້າ ອັນນີ້ຄືກ້ອງດົວ ຍາມເຊົ້າ ເວລາ 6 ໂມງເຊົ້າເນາະ ຕາເວັນຍັງບໍ່ທັນອອກ. ນ້ຳນີ້ກໍຕໍ່ຈາກເຕີເພິ່ນຂຶ້ນມາບົນເຮືອນເທິງພີ້ເດີ. ນີ້ ກຳລັງໜຶ້ງເຂົ້າກັບກຽມຊິຂົ້ວຜັກເນາະທຸກຄົນ. ນີ້ ປຶບ ເຂົ້າອອກອາຍຕວດໆ ກຽມສຸກແລ້ວເນາະ. ຈັກໜ້ອຍໜຶ່ງຊິໄປໄລ່ງົວ ໄລ່ອອກມາກາງນາພີ້ ໂຕງົວ. ອັນນີ້ຄືເຕົາໄຟ ເຕົາໜຶ້ງເຂົ້າ ບໍ່ໄດ້ຊື້ໄຟຟ້າໃດ ໜຶ້ງເຂົ້ານີ້ ຊື້ຮົ້ວຫຼັງໄຟນີ້ແຫຼະນີ້. ໂອ້ ເຕົານີ້ກະເຖົ້າແກ່ ເບິ່ງ ໄດ້ຕາບໄດ້ໂຕມຕິເລີຍກະມີ. ເບິ່ງເນາະ ກຽມຊິຂົ້ວຜັກກິນ. ຈັກໜ້ອຍຊິຫວີເຂົ້າແລ້ວນີ້. ເປັນແລ້ວບໍ່? ແຫ້ງເຮບໍ່ເນາະ? ໜ້ອຍໜຶ່ງກ່ອນເນາະ. ລຸກໜຶ້ງແຕ່ເຊົ້າໆເລີຍທຸກຄົນ. ຈັກໜ້ອຍກໍໄດ້ໄປວຽກ. ຜູ້ນີ້ແຫຼະໄປວຽກໝັ່ນທີ່ສຸດເລີຍ. ໂອ້ ໄອເຂົ້າ. ຝາກເຖິງຄົນທີ່ຢູ່ໃນເມືອງແດ່ເດີ ຢູ່ລູກບ້ານນອກໄປນະ ຄິດຮອດບ້ານກໍກັບມາຢາມບ້ານ ຢາມເຮືອນຢາມຊານແດ່. ຜັກກູດ. ໂອ້ ງາມໆ ງາມເດ້ນີ້. ຜັກກູດ ອັນນີ້ຜັກແວ່ນນີ້ ຜັກແວ່ນກໍງາມ ງາມຫຼາຍ ງາມຫຼາຍ. ອັນນີ້ໝາກປົດ ອັນນີ້ນີ້ ແຕ່ຊຳເໜືອວ່ານະ ໝາກຟົດ. ໂອ້ ສົ້ມອີ່ຫຼີທຸກຄົນ ຄັກຂະໜາດ. ສົ້ມເລີຍເນາະ ແຟງເນາະ ແມ່ນບໍ່? ນີ້ແຟງ ສົ້ມເລີຍ. ທີ່ມີເຂົາອອກໄຟ. ດີເນາະ. ແມ່ນວ່າປີ້ງຂະແໜບນີ້. ແຕ່ແມ່ນວ່າປີ້ງຂະແໜບນີ້ ເຂົ້າເນາະ. ນີ້ເດ້ ເຂົ້າຮ້ອນໆ ນີ້ຈັ່ງແຊບ. ໄດ້ແລ້ວບໍ່? ຊຽງເຂົາລືມຊື້ແຜ່ນ ຊື້ແອບນີ້ມາ. ແຜ່ນໜ້າຈະມີ. ເຈົ້າເງິນເຂົາໄປຈະເອົາດອກ. ໝໍ້ບໍ່ນອນເນາະ. ເອົາອັນນັ້ນມາຄຸມ. ເອົາເດີ. ເອົາອັນ ເອົາເດີ. ອັນປວງນະ ຈອງໄປທາງເທິງ. ຈອງໄວ້ນີ້ຫວາ? ໂອເຄ. ອ່ະ ເພິ່ນລ້າງ ກຳລັງລ້າງໝໍ້ຢູ່ນີ້. ເພິ່ນນີ້ ເພິ່ນ ກຽມຊິແຕ່ງກິນ ກຽມເຮັດອັນຄົວຜັກ. ຕອນນີ້ກຳລັງອຸ່ນແກງໜໍ່ເນາະທຸກຄົນ. ນີ້ ວິຖີຊີວິດບ້ານນອກກໍແນວນີ້ແຫຼະ. ຊິໄປເອົາຝັນຫຍັງຝັນໄກຫຼາຍ ທຸກຄົນນີ້. ກິນເດີ ກິນເຂົ້າປຸ້ນໃສ່ເສສວນເນາະ ແຈ່ວເສສວນ ແຊບບໍ່? ພໍດີແຟນເປັນຄົນອາຍກ້ອງ ປາກບໍ່ຄ່ອຍເກັ່ງປານໃດເນາະ ແຕ່ວ່າມັນລ່ານີ້ເກັ່ງເດ້. ແກງໜໍ່ເນາະທຸກຄົນ. ອັນນີ້ສ່ຳນີ້ແຫຼະ ຊີວິດແບບຊົນນະບົດຂອງເຮົາເນາະ ບ້ານນອກຄອກນາເຮົາ ກະຊິປະມານນີ້ແຫຼະ. ຂອບອົກຂອບໃຈທີ່ເບິ່ງຈົນຈົບຄລິບ ແລ້ວກໍຝາກກົດໄລກົດແຊແດ່ເດີ.